ກອງປະຊຸມສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ຂອງໜ່ວຍພັກສູນວິໄຈມືສົ່ງທ່າລະເບີດ ໄດ້ຈັດຂຶ້ນໃນວັນທີ 22 ເດືອນພຶດສະພາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄອນສະຫວັນ ເມັ່ງຈຳປາບານ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີສະຫາຍພັນໂທ ຈັນເພັດ ວິໄລວອນ ເລຂາໜ່ວຍພັກສູນວິໄຈມືສົ່ງທ່າລະເບີດ ພ້ອມຄະນະ, ມີຄະນະກວດກາບັນດາພະແນກການ ຕະຫຼອດຮອດພະນັກງານສະມາຊິກພັກເຂົ້າຮ່ວມ. ສະຫາຍພັນໂທ ລັດສະໝີ ແກ້ວບຸນມາ ຮອງເລຂາໜ່ວຍພັກສູນວິໄຈມືສົ່ງທ່າລະເບີດ ໄດ້ສະຫຼຸບລາຍງານ ແລະ ຕີລາຄາຄືນ ການນຳພາປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຜ່ານທິດທາງແຜນການວຽກງານໃນປີ 2026. ຜ່ານມາ, ຄະນະໜ່ວຍພັກສະມາຊິກພັກໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກົມໃຫຍ່ເຕັກນິກກອງທັບ ກໍຄືແຜນການຄາດໝາຍສູ້ຊົນຂອງໜ່ວຍພັກ ໃນການປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ, ແນໃສ່ເຮັດໃຫ້ພະນັກງານສະມາຊິກພັກຢູ່ໃນກົມກອງ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ມີຄວາມເຂົ້າໃຈຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນບັນດາເຜົ່າ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງຂອງກົມກອງໄດ້ເປັນຢ່າງດີ. ໃນກອງປະຊຸມ, ບັນດາສະມາຊິກພັກຍັງໄດ້ຜ່ານບົດສຳຫຼວດຕົນເອງ ແລະ ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ພ້ອມທັງລົງຄະແນນໃຊ້ສິດປະຊາມະຕິຢ່າງເປັນເອກະພາບຕໍ່ກອງປະຊຸມ. ຜ່ານການຈັດຕັ້ງປະຕິບັດໃນບັ້ນດຳເນີນຊີວິດການເມືອງ, ສຳຫຼວດກວດກາ, ຄັດເລືອກ, ຕີລາຄາ, ແບ່ງປະເພດຄຸນນະພາບຂອງສະມາຊິກພັກ, ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳສົກປີ 2025 ຈາກຄະນະກວດກາທີ່ກ່ຽວຂ້ອງເຫັນວ່າ ຄະນະໜ່ວຍພັກ ແລະ ສະມາຊິກພັກແຕ່ລະສະຫາຍ ໄດ້ຮັບການຄັດເລືອກຕີລາຄາ ຈັດແບ່ງປະເພດສະມາຊິກພັກແຂງຈຳນວນ 26 ສະຫາຍ ເທົ່າກັບ 96.30 ສ່ວນຮ້ອຍ, ສະມາຊິກພັກກາງໜຶ່ງສະຫາຍ ເທົ່າກັບ 3.70 ສ່ວນຮ້ອຍ, ບໍ່ມີສະມາຊິກພັກອ່ອນ ແລະ ເສຍທາດ. ສຳລັບໜ່ວຍພັກໄດ້ນຳສະເໜີຂັ້ນເທິງຄົ້ນຄວ້າຮັບຮອງ ແລະ ຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕິດຕໍ່ກັນອີກສະໄໝໜຶ່ງ. ໂອກາດນີ້, ສະຫາຍ ພົນຈັດຕະວາ ຄອນສະຫວັນ ເມັ່ງຈຳປາບານ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຜົນສຳເລັດທີ່ໜ່ວຍສູນວິໄຈມືສົ່ງທ່າລະເບີດຍາດມາໄດ້, ພ້ອມທັງຮຽກຮ້ອງໃຫ້ບັນດາຄະນະໜ່ວຍພັກສະມາຊິກພັກສຶກສາອົບຮົມ ກຳໄດ້ຄວາມໝາຍ, ຄວາມສຳຄັນຂອງການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຖືເອົາການສຶກສາອົບຮົມການເມືອງແນວຄິດເປັນບັນຫາສຳຄັນ, ກຳແໜ້ນບັນດາມາດຖານເງື່ອນໄຂໃນການກໍ່ສ້າງໜ່ວຍພັກ, ມີແບບແຜນວິທີເຮັດວຽກທີ່ຮັດກຸມ ແລະ ມີປະສິດທິພາບ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ມີການສຳຫຼວດກວດກາ, ຖືເອົາການດຳເນີນຊີວິດການເມືອງພາຍໃນໜ່ວຍພັກຈຸພັກ, ເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງ, ປະຕິບັດຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ, ສ້າງຄວາມສາມັກຄີພາຍໃນໜ່ວຍພັກໃຫ້ເປັນປຶກແຜ່ນແໜ້ນໜາ, ເພື່ອເຮັດສຳເລັດໜ້າທີ່ໃຫ້ປາກົດຜົນເປັນຈິງ.